ມາຕໍ່ EP ທີ 5 ເນາະ. ຫຼັງຈາກຝຶກເວົ້າໜ້າກ້ອງມາປະມານ 4-5 EP ນະ ກໍບໍ່ຮູ້ຈັກຊິເວົ້າຫຍັງຕໍ່ເລີຍເນາະ. ທຸກຄົນເປັນກັນບໍ່? ໝູ່ຄູ່ທຸກຄົນທີ່ຝຶກເວົ້າໜ້າກ້ອງເປັນກັນບໍ່? ຫຼັງຈາກຜ່ານມາໄດ້ປະມານ 4-5 ມື້ ກໍບໍ່ຮູ້ຈັກຊິເວົ້າຫຍັງຕໍ່ນະ. ແປກ ແປກແຮງ. ນີ້ແຫຼະຄວາມທ້າທາຍ ຄວາມທ້າທາຍຂອງການເຮັດຄອນເທັນເນາະ. ເຮັດຄອນເທັນແລ້ວຝຶກເວົ້າໜ້າກ້ອງເນາະ. ຫຼັງຈາກທີ່ເຮົາເຮັດໄປປະມານ 4-5 EP ກໍຄວາມຄິດເລີ່ມຈະຕັນເນາະ. ຄວາມຄິດເລີ່ມຈະຕັນວ່າ ຈະເວົ້າກ່ຽວກັບຫຍັງ? ຈະເລີ່ມຄິດຫຼາຍເນາະ. ຈະເລີ່ມຄິດຫຼາຍ ຈະເລີ່ມວິຕົກກັງວົນເນາະ. ນີ້ນະ ເວົ້າຜິດໆຖືກໆຢູ່ນີ້ນະ ກໍຍັງແກ້ບໍ່ທັນຫາຍເນາະ. ແຕ່ກໍບໍ່ເປັນຫຍັງ ຕອນນີ້ນີ້ເປັນບັນຫາໜັກແຮງຕອນນີ້. ບັນຫາທີ່ໜັກທີ່ສຸດໃນຕອນນີ້ກໍຄື ຫຼັງຈາກເວົ້າໄປປະມານ 4-5 EP ກໍບໍ່ຮູ້ຈັກຊິຕໍ່ເລື່ອງອີ່ຫຍັງຕໍ່ເນາະ ຊິເວົ້າເລື່ອງຫຍັງຕໍ່ເນາະ. ທຸກຄົນທີ່ເຮັດຊາເລັນມັນເປັນກັນບໍ່? ຕອນນີ້ເປັນບັນຫາທີ່ໜັກແຮງເນາະ. ບໍ່ຮູ້ຈັກຊິແກ້ແບບໃດ.